ເສດຖະກິດເປັນໃຈກາງ, ສ້າງຄວາມເຂັ້ມແຂງໃຫ້ກຳລັງປ້ອງກັນຄວາມສະຫງົບ, ມີຄວາມເຂັ້ມແຂງເທື່ອລະກ້າວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍລະພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ທຸກໆວັນຈັນລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພາລາທິການ. ທ່ານຜູ້ຊົມ, ວຽກງານພາລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ສຳລັບໄລຍະທຳອິດນີ້ ຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ວຽກງານຮັບປະກັນເຂົ້າກິນ ແລະ ແຮ່ສຳຮອງຂອງໂຮງສີເຂົ້າກະຊວງປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ວຽກງານຮັບປະກັນພາລາທິການ ແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ໃນກຳລັງປ້ອງກັນຄວາມສະຫງົບ. ເປັນວຽກງານຮັບປະກັນໃນການຊຸກຍູ້, ອຳນວຍຄວາມສະດວກໃຫ້ກຳລັງປ້ອງກັນຄວາມສະຫງົບປະຊາຊົນເຮັດສຳເລັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ແລະ ແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດ ໃນການສະໜອງດ້ານງົບປະມານ ເຊັ່ນ ເງິນເດືອນ, ເງິນນະໂຍບາຍ, ເງິນອຸດໜູນ, ເງິນວິຊາສະເພາະ, ເຄື່ອງນຸ່ງຫົ່ມ, ເຂົ້າກິນ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ວຽກງານກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຮັບປະກັນທາງດ້ານສຸຂະພາບ ແລະ ປິ່ນປົວພະຍາດໃຫ້ນາຍ ແລະ ພົນຕຳຫຼວດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບແຕ່ລະເຫຼົ່າຮົບວິຊາສະເພາະ ເຮັດສຳເລັດໜ້າທີ່ການເມືອງ ແລະ ມີຄວາມເຂັ້ມແຂງຂຶ້ນໃນແຕ່ລະໄລຍະ. ໃນນັ້ນ, ວຽກງານຮັບປະກັນເຂົ້າກິນ ແລະ ເຂົ້າແຮ່ສຳຮອງຂອງໂຮງສີເຂົ້າປ້ອງກັນຄວາມສະຫງົບ ກໍແມ່ນວຽກງານທີ່ມີຄວາມສຳຄັນ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 12 ກໍລະກົດ 2022 ແມ່ນຂະແໜງການໜຶ່ງໃນໂຄງປະກອບກົງຈັກການຈັດຕັ້ງຂອງກົມຄຸ້ມຄອງການຜະລິດທຸລະກິດ, ກົມໃຫຍ່ພາລາທິການປ້ອງກັນຄວາມສະຫງົບ, ມີຖານະບົດບາດທຽບເທົ່າບັນດາພະແນກກອງ ແລະ ໂຮງງານທີ່ຂຶ້ນກັບກົມ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າ, ສ້າງແຜນຜະລິດ, ຄຸ້ມຄອງ, ບໍລິຫານ, ບໍລິການ ແລະ ສະໜອງຈຳໜ່າຍເຂົ້າກິນໃຫ້ກະຊວງປ້ອງກັນຄວາມສະຫງົບ ແລະ ບໍລິການສັງຄົມທົ່ວໄປ. ໂຮງສີເຂົ້າປ້ອງກັນຄວາມສະຫງົບ ຕັ້ງຢູ່ບ້ານດົງລານຄຳ, ເມືອງຊະນະສົມບູນ, ແຂວງຈຳປາສັກ, ມີເນື້ອທີ່ທັງໝົດ 2 ເຮັກຕາ ກັບ 1,143 ຕາແມັດ, ປະກອບມີຈຳນວນພົນທັງໝົດ 17 ສະຫາຍ, ຍິງສາມສະຫາຍ, ໃນນັ້ນມີຄະນະອຳນວຍການສາມສະຫາຍ ແລະ ພະນັກງານວິຊາການ 14 ສະຫາຍ, ກຳມະການຫ້າສະຫາຍ, ປະກອບມີສີ່ໜ່ວຍງານຄື ໜ່ວຍງານບໍລິຫານການເງິນ, ໜ່ວຍງານການຜະລິດເຕັກນິກສ້ອມແປງ, ໜ່ວຍງານສາງ ແລະ ໜ່ວຍງານການຕະຫຼາດ. ໄລຍະ 1 ປີຜ່ານມາ, ຄະນະອຳນວຍການໂຮງສີເຂົ້າປ້ອງກັນຄວາມສະຫງົບ ໄດ້ສຸມໃສ່ວຽກງານສຶກສາອົບຮົມທາງດ້ານການເມືອງ, ແນວຄິດເປັນກົກ, ຕິດພັນກັບການນຳພາເຄື່ອນໄຫວວຽກງານວິຊາສະເພາະ, ເຮັດໃຫ້ທຸກໆສະຫາຍມີຄວາມອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີຄວາມສາມັກຄີເປັນໝູ່ຄະນະ, ດຸໝັ່ນຫ້າວຫັນເອົາໃຈໃສ່ປະຕິບັດໜ້າທີ່ຕາມການມອບໝາຍດ້ວຍຄວາມຮັບຜິດຊອບສູງ, ເຊິ່ງມັນສະແດງອອກໃນແຕ່ລະວຽກງານດັ່ງນີ້. 1 ປີຜ່ານມາ, ແຜນຈັດຊື້ເຂົ້າເປືອກຈຳນວນ 2,087,000 ພັນກວ່າກິໂລ, ໃນນັ້ນເຂົ້າແຮ່ສຳຮອງກະຊວງ 770,000 ພັນກິໂລ, ຈັດຊື້ເຂົ້າເປືອກໄດ້ຕົວຈິງ 2,668,100 ກິໂລ, ເປັນເງິນ 18 ຕື້ 868 ລ້ານກວ່າກີບ, ຈັດຊື້ລື່ນຄວາມໝາຍ 580,000 ກວ່າກິໂລ. ສຳລັບງົບປະມານໃນການຊື້ ແມ່ນນຳໃຊ້ງົບປະມານຂອງກະຊວງປ້ອງກັນຄວາມສະຫງົບ 100%. ສຳລັບການຈັດຕັ້ງປະຕິບັດ ໄດ້ຮັກສາເຂົ້າເປືອກແຮ່ກະຊວງໄວ້ 60%, ຂາຍເຂົ້າເປືອກເກົ່າທີ່ເປັນເຂົ້າແຮ່ໃນປີຜ່ານມາ ເພື່ອໝູນວຽນເຂົ້າໃໝ່ 40%, ສີເຂົ້າເປືອກໃນແຜນຜະລິດເປັນເຂົ້າສານ ຈຳໜ່າຍບໍລິການ ຕອບສະໜອງໃຫ້ສີ່ຫົວໜ່ວຍຜູ້ບໍລິໂພກຄື ໜຶ່ງ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ, ສອງ ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ, ສາມ ຄ້າຍຄຸມຂັງບັງລຽງ ຫຼັກ 21 ແລະ ສີ່ ຄ້າຍຄຸມຂັງແກ້ງຄັນ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ. ສັງລວມແລ້ວໃນ 2 ປີຜ່ານມາ ສາມາດສ້າງລາຍຮັບມອບເຂົ້າຄັງກະຊວງໄດ້ 2.4 ຕື້ກວ່າກີບ. ສຳລັບວຽກງານປັບປຸງກໍ່ສ້າງພື້ນຖານໂຄງລ່າງ, ປີຜ່ານມາໄດ້ຂະຫຍາຍເນື້ອທີ່ສາງໜຶ່ງຫຼັງ, ຫ້ອງນ້ຳໜຶ່ງຫຼັງ, ສ້ອມແປງທາສີກຳແພງໂຮງສີ, ສ້ອມແປງບຳລຸງຮັກສາພາຫະນະຮັບໃຊ້ ແລະ ເຄື່ອງຈັກໂຮງສີ. ນອກນັ້ນ, ວຽກງານຊຸກຍູ້ ແລະ ນຳພາສ້າງພາລາທິການກັບທີ່ພາຍໃນກົມກອງ ຕະຫຼອດຮອດນາຍ ແລະ ພົນຕຳຫຼວດຢູ່ໂຮງສີເຂົ້າປ້ອງກັນຄວາມສະຫງົບ ມີຕົ້ນໝາກມັງກອນ 100 ຕົ້ນ, ຕົ້ນໝາກມ່ວງ 20 ຕົ້ນ, ຕົ້ນພ້າວ 10 ຕົ້ນ ແລະ ຕົ້ນໄມ້ອື່ນໆຈຳນວນໜຶ່ງ, ມີໜອງປາໜຶ່ງໜອງ, ປ່ອຍປາ 2,000 ກວ່າໂຕ, ມີສັດປີກປະເພດເປັດ 50 ໂຕ, ໄກ່ 100 ໂຕ, ງົວສາມໂຕ. ຂໍ້ສະດວກໃນການຈັດຕັ້ງປະຕິບັດ ຍ້ອນການນຳກະຊວງປ້ອງກັນຄວາມສະຫງົບ, ການນຳກົມໃຫຍ່ພາລາທິການ ແລະ ການນຳກົມຄຸ້ມຄອງຜະລິດທຸລະກິດ ໄດ້ເອົາໃຈໃສ່ນຳພາ, ຊີ້ນຳ, ລົງເລິກ, ໃກ້ຊິດຕິດແທດເປັນປົກກະຕິ, ຕໍ່ເນື່ອງ, ເຮັດໃຫ້ມີການເຄື່ອນໄຫວວຽກງານມີຜົນສຳເລັດ. ຍ້ອນຄະນະອຳນວຍການ ແລະ ພະນັກງານວິຊາການໂຮງສີເຂົ້າປ້ອງກັນຄວາມສະຫງົບ ມີຄວາມສາມັກຄີເປັນຈິດໜຶ່ງໃຈດຽວກັນ, ມີຄວາມຕັດສິນໃຈສູງ, ມີຄວາມຮັບຜິດຊອບສູງ, ປະຕິບັດໜ້າທີ່ວຽກງານຕາມພາລະບົດບາດທີ່ຂັ້ນເທິງມອບໝາຍ, ເຮັດໃຫ້ວຽກງານບັນລຸຕາມແຜນທີ່ກຳນົດໄວ້. ຍ້ອນທີ່ຕັ້ງຂອງໂຮງສີປ້ອງກັນຄວາມສະຫງົບ ຕັ້ງຢູ່ຕິດທາງເລກ 13 ໃຕ້, ເຮັດໃຫ້ການຄຸ້ມຄອງ, ບໍລິຫານຈັດການຈຳໜ່າຍຂົນສົ່ງ, ຮັບໃຊ້ກຳລັງປ້ອງກັນຄວາມສະຫງົບ ແລະ ສັງຄົມທົ່ວໄປສະດວກວ່ອງໄວ. ຂໍ້ຫຍຸ້ງຍາກແມ່ນຍ້ອນໂຮງສີເຂົ້າປ້ອງກັນຄວາມສະຫງົບແມ່ນຫາກໍ່ຕັ້ງຂຶ້ນໃໝ່, ລູກຄ້າທີ່ເຂົ້າມາໃຊ້ບໍລິການຍັງບໍ່ທັນຮູ້ກວ້າງຂວາງ ແລະ ມີຄູ່ແຂ່ງຫຼາຍໃນການຈັດຊື້, ພາຫະນະຮັບໃຊ້ການຈັດຊື້ ແລະ ຂົນສົ່ງ ແມ່ນບໍ່ມີຄວາມຮັບປະກັນໄດ້ເທົ່າທີ່ຄວນ. ທິດທາງແຜນການໃນຕໍ່ໜ້າສຸມໃສ່ການຈັດຊື້ເຂົ້າເປືອກໃຫ້ໄດ້ລື່ນຄາດໝາຍ 20 ຫາ 30%, ເອົາໃຈໃສ່ບຳລຸງຮັກສາສິ່ງທີ່ມີແລ້ວໃຫ້ຢູ່ໃນສະພາບດີ, ເອົາໃຈໃສ່ຄຸ້ມຄອງບຳລຸງຮັກສາພາຫະນະ ແລະ ເຄື່ອງຈັກໃຫ້ໃຊ້ງານໄດ້ປົກກະຕິ, ສຸມໃສ່ການປູກຝັງລ້ຽງສັດ ເພື່ອແກ້ໄຂຊີວິດການເປັນຢູ່ຂອງກຳລັງໃຫ້ມີທ່າຂະຫຍາຍຕົວເພີ່ມຂຶ້ນ, ສ້າງລາຍຮັບມອບເຂົ້າກະຊວງປ້ອງກັນຄວາມສະຫງົບໃຫ້ໄດ້ 1.5 ຫາ 2 ຕື້ກີບຕໍ່ປີ. ທ່ານພັນໂທ ສົມພອນ ກິນທິແສງ ຫົວໜ້າອຳນວຍການໂຮງສີເຂົ້າປ້ອງກັນຄວາມສະຫງົບ ໄດ້ກ່າວໃນບົດສຳພາດຕື່ມວ່າ. ຂ້າພະເຈົ້າ ທ່ານພັນໂທ ສົມພອນ ກິນທິແສງ ຫົວໜ້າອຳນວຍການໂຮງສີເຂົ້າ ປກສ. ໂຮງສີເຂົ້າ ປກສ ພວກເຮົາ ແມ່ນໄດ້ສ້າງຕັ້ງຂຶ້ນໃນວັນທີ 12 ກໍລະກົດ ປີ 2022 ແມ່ນຂະແໜງການໜຶ່ງທີ່ບັນຈຸໃນໂຄງປະກອບກົງຈັກການຈັດຕັ້ງຂອງກົມຄຸ້ມຄອງການທຸດຈະລິດ ກົມໃຫຍ່ພາລາທິການ ກະຊວງປ້ອງກັນຄວາມສະຫງົບ ມີຖານະບົດບາດທຽບເທົ່າກັບບັນດາພະແນກ, ກອງ ແລະ ໂຮງງານທີ່ຂຶ້ນກັບກົມ, ເປັນເສນາທິການໃນການຄົ້ນຄວ້າ, ສ້າງແຜນການຜະລິດ, ຄຸ້ມຄອງບໍລິຫານການບໍລິການຈຳໜ່າຍເຂົ້າກິນໃຫ້ແກ່ກຳລັງປ້ອງກັນຄວາມສະຫງົບ ແລະ ບໍລິການທົ່ວໄປ. ໂຮງສີເຂົ້າ ປກສ ບັນຈຸຈຳນວນພົນທັງໝົດມີ 17 ສະຫາຍ, ຍິງສາມສະຫາຍ, ມີຄະນະອຳນວຍການສາມສະຫາຍ, ມີພະນັກງານວິຊາການ 14 ສະຫາຍ, ຍິງສາມສະຫາຍ. ປະກອບມີກຳມະກອນຫ້າສະຫາຍ, ມີຢູ່ສີ່ໜ່ວຍງານຂຶ້ນກັບ ໜຶ່ງ ໜ່ວຍງານບໍລິຫານການເງິນ, ສອງ ໜ່ວຍງານການຜະລິດເຕັກນິກ ແລະ ສ້ອມແປງ, ສາມ ໜ່ວຍງານສາງ, ສີ່ ໜ່ວຍງານການຕະຫຼາດ. ໃນໜຶ່ງປີຜ່ານມາ, ໂຮງສີເຂົ້າ ປກສ ໄດ້ເຄື່ອນໄຫວປະຕິບັດໜ້າທີ່ວຽກງານຕາມພາລະບົດບາດຂອງຕົນຢ່າງເປັນປົກກະຕິ. ພະນັກງານວິຊາການທຸກໆສະຫາຍແມ່ນໄດ້ເອົາໃຈໃສ່ຢ່າງຕັ້ງໜ້າ, ເປັນເຈົ້າການສຸມສຸກສະຕິປັນຍາ, ຄວາມຮູ້ຄວາມສາມາດ ເພື່ອປະກອບສ່ວນເຂົ້າໃນໜ້າທີ່ວຽກງານວິຊາສະເພາະທີ່ການຈັດຕັ້ງມອບໝາຍດ້ວຍຄວາມຮັບຜິດຊອບ ແລະ ມີຜົນສຳເລັດເປັນກ້າວໆມາ, ສະແດງອອກ ການຈັດຊື້ເຂົ້າ ແລະ ຕອບສະໜອງເຂົ້າກິນໃຫ້ແກ່ກຳລັງປ້ອງກັນຄວາມສະຫງົບມີດັ່ງນີ້. ແຜນເຂົ້າເປືອກທັງໝົດມີຈຳນວນຢູ່ 2087 ໂຕນ 415 ກິໂລ. ໃນນີ້ມີເຂົ້າແຮ່ກະຊວງ 770 ໂຕນ ແລະ ຈັດຊື້ຕົວຈິງຈຳນວນ 2668 ໂຕນ ກັບເປັນເງິນ 18 ຕື້ 868 ລ້ານ 430 ພັນ ຖືວ່າລື່ນຄາດໝາຍ 580 ໂຕນ 685 ກິໂລ ເທົ່າກັບ 27.82%. ສຳລັບງົບປະມານການຈັດຊື້ ແມ່ນນຳໃຊ້ງົບປະມານຈາກກະຊວງປ້ອງກັນຄວາມສະຫງົບ. ການຈັດຕັ້ງປະຕິບັດ ໜຶ່ງ ແມ່ນໄດ້ຮັກສາເຂົ້າເປືອກແຮ່ກະຊວງໄວ້ 60% ແລະ ຂາຍເຂົ້າເປືອກເກົ່າທີ່ເປັນເຂົ້າເປືອກແຮ່ກະຊວງອອກ ເພື່ອໝູນວຽນເຂົ້າໃໝ່ 10%. ສາມ ສີເຂົ້າເປືອກໃນແຜນຜະລິດເປັນເຂົ້າສານ ຈຳໜ່າຍຕອບສະໜອງໃຫ້ສີ່ຫົວໜ່ວຍຜູ້ບໍລິໂພກ ຄື ໜຶ່ງ ກອງບັນຊາການ ປກສ ແຂວງຈຳປາສັກ, ສອງ ກອງບັນຊາການ ປກສ ແຂວງສາລະວັນ, ສາມ ຄ້າຍຄຸມຂັງບັງລຽງຫຼັກ 21, ສີ່ ຄ້າຍຄຸມຂັງແກ້ງຄັນ ແຂວງສະຫວັນນະເຂດ. ສັງລວມແລ້ວ ໃນໜຶ່ງປີຜ່ານມາ ໂຮງສີເຂົ້າ ປກສ ພວກເຮົາ ແມ່ນໄດ້ຈຳໜ່າຍເຂົ້າເປືອກ, ເຂົ້າສານ, ຮຳ ແລະ ເຂົ້າປ່ຽນ ແລະ ສາມາດສ້າງລາຍຮັບມອບເຂົ້າກະຊວງ ປກສ ໃນສອງປີ 2023 ແລະ 2024 ຜ່ານມາໄດ້ຈຳນວນຢູ່ 2 ຕື້ 400 ກວ່າລ້ານກີບ. ວຽກງານປັບປຸງກໍ່ສ້າງພື້ນຖານໂຄງລ່າງ ຜ່ານມາແມ່ນໄດ້ກໍ່ສ້າງຂະຫຍາຍເນື້ອທີ່ສາງໜຶ່ງຫຼັງ, ສ້າງຫ້ອງນ້ຳໜຶ່ງຫຼັງ, ສ້ອມແປງທາສີກຳແພງ, ສ້ອມແປງບຳລຸງສາພາຫະນະຮັບໃຊ້ ແລະ ເຄື່ອງຈັກໂຮງສີເປັນປົກກະຕິ, ຮັບປະກັນຕໍ່ການໃຊ້ງານ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຂໍ້ສະດວກ ຍ້ອນມີການນຳກະຊວງປ້ອງກັນຄວາມສະຫງົບ, ການນຳຈາກກົມໃຫຍ່ພະລາທິການ ແລະ ການນຳຈາກກົມການຜະລິດທຸລະກິດ ໄດ້ເອົາໃຈໃສ່ຊີ້ນຳນຳພາ ລົງເລິກໃກ້ຊິດຕິດແທດ ເປັນປົກກະຕິຕໍ່ເນື່ອງ, ເຮັດໃຫ້ມີການເຄື່ອນໄຫວວຽກງານມີຜົນສຳເລັດເປັນກ້າວໆມາ. ຍ້ອນມີຄະນະກຳມະການ ແລະ ພະນັກງານວິຊາການໂຮງສີເຂົ້າ ປກສ ມີຄວາມສາມັກຄີ ເປັນຈິດໜຶ່ງໃຈດຽວ, ມີຄວາມຕັດສິນໃຈສູງ, ມີຄວາມຮັບຜິດຊອບສູງ, ປະຕິບັດໜ້າທີ່ວຽກງານວິຊາສະເພາະຕາມພາລະບົດບາດທີ່ຂັ້ນເທິງມອບ, ເຮັດໃຫ້ວຽກງານບັນລຸຕາມແຜນທີ່ກຳນົດໄວ້. ຍ້ອນມີທີ່ຕັ້ງໂຮງສີເຂົ້າ ປກສ ຕັ້ງຢູ່ເສັ້ນທາງສາມໃຕ້, ເຮັດໃຫ້ການຄອງ, ການບໍລິການຈັດການ, ຈຳໜ່າຍ, ຂົນສົ່ງ, ຮັບໃຊ້ກຳລັງປ້ອງກັນ ແລະ ສັງຄົມທົ່ວໄປໄດ້ສະດວກວ່ອງໄວ. ຂໍ້ຫຍຸ້ງຍາກ ໂຮງສີເຂົ້າ ປກສ ພວກເຮົາແມ່ນຕັ້ງໃໝ່, ລູກຄ້າທີ່ເຂົ້າມາໃຊ້ບໍລິການຍັງບໍ່ທັນຮູ້ກວ້າງຂວາງ ແລະ ມີຄູ່ແຂ່ງຫຼາຍໃນການຈັດຊື້. ພາຫະນະຮັບໃຊ້ການຈັດຊື້ ແລະ ການຂົນສົ່ງແມ່ນບໍ່ມີຄວາມຮັບປະກັນຄວນ. ທິດທາງໃນຕໍ່ໜ້າ ໜຶ່ງ ຈະສຸມໃສ່ການຈັດຊື້ເຂົ້າເປືອກໃຫ້ໄດ້ລື່ນຄາດໝາຍ 20 ຫາ 30%. ສອງ ເອົາໃຈໃສ່ບຳລຸງຮັກສາສິ່ງປຸກສ້າງທີ່ມີແລ້ວໃຫ້ຢູ່ໃນສະພາບດີ. ສາມ ເອົາໃຈໃສ່ຄຸ້ມຄອງບຳລຸງຮັກສາພາຫະນະ ແລະ ເຄື່ອງຈັກໃຫ້ໄດ້ໃຊ້ງານເປັນປົກກະຕິ. ສີ່ ສຸມໃສ່ການປູກຝັງລ້ຽງສັດ ເພື່ອແກ້ໄຂຊີວິດການເປັນຢູ່ຂອງກຳລັງໃຫ້ມີທ່າຂະຫຍາຍຕົວ. ຫ້າ ສູ້ຊົນສ້າງລາຍຮັບມອບເຂົ້າກະຊວງປ້ອງກັນຄວາມສະຫງົບໃຫ້ໄດ້ 1.5 ຫາ 2 ຕື້ກີບຕໍ່ປີ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນລາຍລະອຽດຈາກທາງລາຍການຂອງພວກເຮົາ ທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍຕີ ເພັດດາລາ ດວງມາລາ ພ້ອມດ້ວຍທີມງານລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວໃຫ້